ຕິດ ບໍ່ຕິດບາດ ບໍ່ຕິດນີ້ກໍຍອມແລ້ວ ບ່າວຄຳຫຼ້າເອີຍເນາະ. ໂດຍ ບໍ່ຕິດນີ້ກໍຍອມໄດ໋ເນາະ. ເອົາ ເບິ່ງໄປ ເບິ່ງໄປ. ນີ້ແຫຼະພີ່ນ້ອງເອີຍ ບ້າ ຊິບໍ່ຕິດແນວໃດ ເບິ່ງ ຕີ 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 ຮຶບ ບໍ່ຕິດກໍໃຫ້ມັນຮູ້ໄປແຫຼະ ໄປ ບ່າວຄຳຫຼ້າໄປ. ບໍ່ຕິດ ວ່າບໍ່ ເຮີ້ຍ ຊິບໍ່ຕິດບໍ່? ມັນຕ້ອງຕິດນະບາດນີ້. ຄຳໄວ້ເນາະ. ເອົາ ມາລຸ້ນເບິ່ງ ນີ້ໆໆ ຕົວນີ້ຊິເອົາ ເອົາ ພີ່ນ້ອງເອີຍ ເບິ່ງໄປ ເບິ່ງໄປ. ບໍ່ໄຫວເດ້ ຄຳຂຸດເດີ ພີ່ນ້ອງເດີ. ຕັດ ຮະ ຕັດບໍ່? ໃຫ້ເຂົາຕັດໃຫ້. ມັນໃຫຍ່ເກີນເນາະ. ເຮົາ ເຂົາຂຸດຈັກໜ້ອຍເລີຍ. ໃຫ້ເຂົາຕັດ. ພຽງຂຸດ ພໍດີພຽງເອົາເນາະ. ຊັ້ນບໍ່ໄດ້ເດ້ ຈັກໜ້ອຍຈະຕັດພຽງດິນເລີຍ. ພໍ່ແມ່ພີ່ນ້ອງເອີຍ ເອີຍເນາະ ລາວກໍໄດ້ ສາກທາງ ລໍຖ້າບໍ່ ຫຼືວ່າຈັ່ງໃດເນາະ. ເພິ່ນມີງົບອັນນ່າ ຕັ້ງເສົາໄດ້ບໍ່? ເພິ່ນຄືເຮັດໃຫ້ມັນແປນຢູ່ນີ້ພີ່ນ້ອງເອີຍ. ໂອ້ ແຕ່ກີ້ນະ ນ້ຳຫຍ້າຍຸບຫຼາຍໆເດ້ພີ່ນ້ອງເອີຍເນາະ. ບັດທີນີ້ນະ ຄືທາງບ່າວຄຳຫຼ້າເນາະ ເພິ່ນພາກັນເສຍອອກ ເຫັນບໍ່ພີ່ນ້ອງເນາະ. ກໍໄມ້ນະ ບ່ອນແລ່ນພຸ້ນພີ່ນ້ອງເອີຍເນາະ ບ່ອນໂພນພຸ້ນ ອັນນ່າ ແຕ່ກີ້ຮົກໆເດ້ພີ່ນ້ອງເອີຍເນາະ. ແປນເບິດແລ້ວ ກໍໄມ້ຈັງໄພເພິ່ນກໍກົ່ນອອກແລ້ວ ເພິ່ນຈະໄປປູກວົງໃໝ່ ບັດນີ້ກໍໄດ້. ເອົ້າ ພໍ່ແມ່ພີ່ນ້ອງ FC ທຸກໆທ່ານເນາະ ກະທັກທາຍສະບາຍດີ FC ພໍ່ແມ່ພີ່ນ້ອງຢູ່ທີ່ຊ່ອງສາວມີນາເນາະ ບ່າວຈິດສາຍບຸນພີ່ນ້ອງເອີຍ. ມື້ນີ້ກໍຖືວ່າອັບເດດໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ຫຼັງຈາກວ່າຫ້ອງນ້ຳຫ້ອງໃນສຳເລັດເສັດສິ້ນເນາະ ບັດທີນີ້ກໍຄືເຮົາວ່າໃນຫັ້ນແຫຼະພີ່ນ້ອງເອີຍເນາະ ມາອັບເດດຕອນທີ່ວ່າເຮົາຍັງບໍ່ທັນໄດ້ມີງານຮັບທາງອື່ນພີ່ນ້ອງເອີຍເນາະ. ຄັນວ່າມີງານຮັບທາງອື່ນກະ ເຮົາກະຊິໄດ້ແບບວ່າໄປມາແດ່ ແລ້ວກະບໍ່ມາແດ່ ລາງເທື່ອລາງທີ ອັນນ່າ ກະໄປໆມາໆເນາະພີ່ນ້ອງເນາະ. ກໍຄືເວົ້າເດີພີ່ນ້ອງເດີເນາະ ອັນນີ້ເດ້ ໂພນເພິ່ນກໍໄດ້ ເພິ່ນກໍຄ່ອຍຂຸດຄ່ອຍເຈື່ອນໄປແລ້ວພີ່ນ້ອງເອີຍເນາະ. ບັດທີນີ້ເນາະ ພຸ້ນ ປາໂຕ ບ່າວຄຳຫຼ້າ ເລື່ອງຊຸງເລື່ອງເສົາ ຄືວ່າເດີພີ່ນ້ອງເດີ ຕອນນີ້ກໍໄດ້ ປາໂຕ ເອົ້າ ບ່າວຄຳຫຼ້າ ສະບາຍດີ ປາໂຕ ລະວັງມັນໄໝ້ເສົາເດີເນາະ. ໄວ້ເຮັດລາຄົວຊັບເດ້ເນາະ ພໍໄດ້ລາຄົວແຖວໆນີ້ເນາະ. ເອົາໆໆ ພີ່ນ້ອງເອີຍ ບໍ່ແຕກ ມັນບໍ່ແຕກເນາະ. ໂອ້ ແປນເບິດເລີຍນີ້ເນາະ ພີ່ນ້ອງເນາະ. ເສຍກາງຄືນບໍ່? ປາໂຕ ໂຫດດີໆເນາະ ບ່າວຄຳຫຼ້ານີ້ ເສຍກາງຄືນເລີຍ ເສຍຫຍ້າຍຸບນີ້ເນາະ. ເຮັດໄດ້ຕົວນັ້ນນະ ມັນບໍ່ຕິດ ເອົາໄປຈູດຕ່າງຫາກບໍ່? ເອົາຕົວນີ້ແລ້ວໄປ ເອົາຕົວນີ້ໄປບໍ່? ມາຊະພີ່ນ້ອງເອີຍ ລະວັງ ລະວັງແຂ້ງ ລະວັງຂາ ລະວັງຕີນ ລະວັງມືເນາະ. ເອົາ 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 ເບິ່ງໄປ ເບິ່ງໄປພີ່ນ້ອງເອີຍ. ຕິດບໍ່ຕິດບາດ ບໍ່ຕິດນີ້ກໍຍອມແລ້ວ ບ່າວຄຳຫຼ້າເອີຍເນາະ. ໂດຍ ບໍ່ຕິດນີ້ກໍຍອມໄດ໋ເນາະ. ເອົາໆ ເບິ່ງໄປ ເບິ່ງໄປ. ນີ້ແຫຼະພີ່ນ້ອງເອີຍ ບ້າ ຊິບໍ່ຕິດແນວໃດ ເບິ່ງ ຕີ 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 ຮຶບ ບໍ່ຕິດກໍໃຫ້ມັນຮູ້ໄປແຫຼະ ໄປ ບ່າວຄຳຫຼ້າໄປ. ບໍ່ຕິດ ວ່າບໍ່ ເຮີ້ຍ ຊິບໍ່ຕິດບໍ່? ມັນຕ້ອງຕິດນະບາດນີ້. ຄຳໄວ້ເນາະ. ເອົາ ມາລຸ້ນເບິ່ງ ນີ້ໆໆ ຕົວນີ້ຊິເອົາ ເອົາ ພີ່ນ້ອງເອີຍ ເບິ່ງໄປ ເບິ່ງໄປ. ລຸ້ນເບິ່ງ ຕິດຫຼືບໍ່ຕິດ. ນີ້ແຫຼະພີ່ນ້ອງເອີຍເນາະ ຢູ່ທີ່ບ້ານບ່າວຄຳຫຼ້າ 4 ໂມງແລ້ວໄດ໋ ໃກ້ຊິໄດ້ນອນອີກແລ້ວ ບ່າວຄຳຫຼ້າເອີຍ. ໄວເນາະ ໄວອີ່ຫຼີເດ້ເນາະ. 4 ໂມງແລ້ວພີ່ນ້ອງເອີຍເນາະ ບ່າວຈິດມານີ້ກໍຫາກະຖ່າຍຄລິບໄດ້ສອງຄລິບນີ້ ສາມຄລິບເນາະ ບ່າວຈິດໄປບ້ານອື່ນນຳແດ່ເດ້. ຊິໄໝ້ ໄໝ້ ຄົນແບບນີ້ແຫຼະຊິບໍ່ໄໝ້ບໍ່? ນີ້ໆໆ ໂອ້ ນ້ຳເນາະເຮີ້ຍ. ນີ້ ຢາງໃສ່ຊີ້ໂລດນີ້. ເປັນໃດ ຮ້ອນບໍ່? ເຂົ້າໄປຫັ້ນຮ້ອນຢູ່ບໍ່? ຮ້ອນຢູ່. ກາງເວັນນີ້ຮ້ອນເນາະ. ກາງຄືນເດ້ ທຳມະດາ. ຮ້ອນຕອນແລງ. ຕອນແລງຮ້ອນຢູ່. ຄົນຊິແຈ້ງ ເດີກທ່ຽງຄືນ. ໂອ້ ປ້າ ບໍ່ຕິດກໍໃຫ້ມັນຮູ້ໄປ. ອັນນີ້ພີ່ນ້ອງເອີຍ ນີ້ຄວັນກະດຸກກະກົວແລ້ວ. ອະນາໄມພີ່ນ້ອງເນາະ ລາວກໍໄດ້ເລີ່ມທຳຄວາມສະອາດແລ້ວ ແຕ່ວ່າໃນເລື່ອງຕໍນີ້ແຫຼະ ບາດນີ້ບ່າວຄຳຫຼ້າເອີຍເນາະ ຕໍໃຫຍ່ຊັບບາດນີ້ ບໍ່ໄຫວເດ້ ຄຳຂຸດເດີພີ່ນ້ອງເດີ. ຕັດ. ຮະ ຕັດບໍ່? ໃຫ້ເຂົາຕັດໃຫ້. ມັນໃຫຍ່ເກີນເນາະ ເຮົາ ໃຫ້ເຂົາຂຸດຈັກໜ້ອຍແຫຼະ. ໃຫ້ເຂົາຕັດໃຫ້ ພຽງຂຸດ ພໍດີພຽງເອົາເນາະ ຊັ້ນບໍ່ໄດ້ເດ້ ຈັກໜ້ອຍຈະຕັດພຽງດິນເລີຍ. ເພາະວ່າມັນໃຫຍ່ພີ່ນ້ອງເອີຍເນາະ. ແຕ່ຕໍໄດ້ຕັດ ຕັດ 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 ຂຸດລົງຈັກໜ້ອຍ ຂຸດລົງພຽງໄດ້ປະມານຄານ ສອງໜຶ່ງລົງໄປ ແລ້ວກໍຕັດ. ແຕ່ເອົາດິນຖົມເອົາ. ເອົາດິນຖົມເອົາເນາະ. ໂດຍ ຊັ້ນມັນບໍ່ໄດ້ເດ້. ມາ ມາ ມາໂຮມພີ່ ໂອ້ຍ ເອີຍ ນີ້ເດ້ ໂພນພີ່ນ້ອງເອີຍເນາະ ແຕ່ນີ້ກໍໄດ້ ມັນຍັງນີ້ຢູ່. ເອົາ ໃຫ້ທາງບ່າວຄຳດາເພິ່ນຈັດແຈງ ເບິ່ງໄປພີ່ນ້ອງເອີຍເນາະ. ໂອ້ ບໍ່ຕິດນີ້ກໍຍອມຈັ່ງວ່າ. ບໍ່ຕິດນີ້ ບໍ່ຕິດຍ່າງເຂົາຢຽບໂລດ. ໂອ້ ນັ່ງພັກຜ່ອນກ່ອນພີ່ນ້ອງເອີຍ. ບັດນີ້ກໍໄມ້ຈັງໄຟນັ້ນຊິເຮັດແນວໃດລະບາດນີ້? ຍ້າຍປູກບ່ອນໃໝ່. ເອົາໄປປູກເບິດກໍເລີຍແມ່ນບໍ່? ປູກເບິດກໍ ຕິດຢູ່ລະຫວາເນາະ ເຮີ້ຍເນາະ. ໂດຍ ຊິໄປປູກທາງໃດ? ທາງ ເຈພີ້ບໍ່? ມາທາງພີ້ບໍ່? ໂດຍ ເອົ້າ ຄືມີນັ້ນນຳແດ່ນະ ກໍໄມ້ຫຍັງ ໄມ້ໄດບໍ່? ອັນນະ ໄມ້ນັ້ນສັກໄວ້ຊື່ ສັກໄວ້ຊື່ ກົດຫຍ້ານະ. ຊິບໍ່ປູກອັນນັ້ນຊິດອກພີ່ນ້ອງເອີຍ. ເຮັດໄປ ເຮັດໄປພີ່ນ້ອງເອີຍ. ນີ້ເດ້ ຄວັນກະດຸກກະກົວແລ້ວ. ແຕ່ວ່າຕໍກົກດອກໄມ້ນັ້ນຍອມໄດ້ໂຕນະ ບໍ່ພາວເຮັດເດີໂຕນັ້ນເດີ. ເສຍຫຼາຍກົກໝາກໄດ້ໄມ້ພີ່ນ້ອງເອີຍເນາະ. ພີ້ແຫຼະກໍຊິຢູ່ໃນແຖວໆນີ້ແຫຼະພີ່ນ້ອງເນາະ. ຄັນວ່າໄດ້ຕັ້ງເຮືອນຕັ້ງຊານເດີພີ່ນ້ອງເດີເນາະ ກໍຊິປະມານນີ້ແຫຼະ ນີ້ແຫຼະ ກໍຢູ່ໃກ້ໆກັນ ກໍບໍ່ ປະມານນີ້ ໄດ້ເຮັດໄປກໍນັ້ນໄປ. ເດີ ແຖວນີ້ເຂົາເຈົ້າດຳນາແລ້ວເບິດບໍ່ແຖວນີ້? ຜູ້ຍັງກໍຍັງ ຜູ້ຍັງກໍຍັງບໍ່? ເອົາ ຜູ້ໃດມີຈັກດູດກໍແລ້ວໄວ ຜູ້ໃດບໍ່ມີຈັກກໍ ຖ້າຕິ ບໍ່ມີໜອງອີກກໍແລ້ວ ນັ້ນແລ້ວ ດຳບໍ່ທັນຟ້າທັນຝົນເດ້ເນາະ. ໂດຍ ບາງບ່ອນເຂົາເຈົ້າເຂົ້ານະ ອັນນັ້ນເບິດໃດໆ ພີ່ນ້ອງເອີຍເນາະ. ແມ່ນ ເປັນບ່າວເປັນສາວເບິດແລ້ວເຂົານັ້ນ. ເອີຍ ແຖວໜ້າບໍ່ຈິດເຈົ້າວ່າຊິກົມເບິດແລ້ວ ກົມໃດໆ ເປັນບ່າວເປັນສາວເບິດໃດໆ ເຂົາ ນີ້ຍັງກຳລັງແຕກກໍ ກຳລັງແຕກກໍເນາະ. ດຳດາກໍໄຄແນ່ ບໍ່ມີຫຍ້າ. ມີບໍ່ຫຍ້າ? ດຳແຕ່ຫົວປີກໍຫຍ້າ ພີ່ນ້ອງເອີຍ ເຮັດໄດ້ຊະ. ກໍຄືວ່ານາຜູ້ໃດງາມກໍບໍ່ປີ ນາບໍ່ຈິດທຳມະດາ. ຫຍ້າເຮົາເອົາຢາສີດເດ້ ສີດຫຍ້າມັນໄວ້ ພີ່ນ້ອງເອີຍ. ໄດ້ບໍ່ແສນເພິ່ນມາແຈ້ງງົບແນວໃດຕໍ່? ງົບເພິ່ນປະມານ ຍັງ ອັນ ກົ່າຫັ້ນແຫຼະ. ງົບເພິ່ນຍັງ 7000 ສ່ຳເກົ່າຫັ້ນບໍ່? ໂດຍ. ຕອນນີ້ນະມີງົບແຕ່ນຳບໍ່ແສນເພິ່ນເດີພີ່ນ້ອງເດີ. ຄຳວ່າມີງົບເທົ່າໃດ? ສົມມຸດວ່າ ຈັກເພິ່ນວ່າອີກຈັກ 12000 ໜ້າຊິພໍຕັ້ງ. ຄັນມີອີກຈັກ 12000 ບໍ່? ໂດຍ. ຄືວ່າຊັ້ນພີ່ນ້ອງເນາະ ບໍ່ຄິດວ່າ ປະມານເບິ່ງແດ່ ຄ່າແຮ່ຄ່າຊາຍເນາະ. ໂດຍ. ຄ່າສ້າງ ປະມານຈັກໝື່ນນະພີ່ນ້ອງເນາະ ປະມານຈັກໝື່ນ ໝື່ນປາຍ ປະມານຈັກໝື່ນປາຍນີ້ກໍສາມາດຍໍໄດ້ແຫຼະພີ່ນ້ອງເອີຍເນາະ. ກະເບິ່ງນີ້ແຫຼະ ແຕ່ອັນນີ້ຊິເຮັດແນວໃດຊະນີ້? ເຈື່ອນອອກ ບໍ່ມີຫຍັງກໍບຽກພິກພວດໄວ້. ຢ່າເຜົາໃສ່ເດີບຽກພິກເນາະ ດຽວຊິເສຍດາຍ. ມີແຕ່ອັນນີ້ເດີພີ່ນ້ອງເດີເນາະ ຖ້າຫາກວ່າເຮົາມີງົບເນາະ ບໍ່ຢ້ານເນາະ ບໍ່ຢ້ານບໍ່ນີ້? ຊິເອົາຂຸດ ສຽມຈົກຂຸດບໍ່? ຂຸດເດີ ແຜນການກໍຕ້ອງເອົາສຽມຈົກຂຸດຢູ່ແລ້ວນີ້ເນາະ. ຖ້າຫາກວ່າມີງົບ ອັນນ່າ ຍໍເຮືອນນີ້ບໍ່ຢ້ານຊ່ຳນີ້ເນາະ ຂຸດໄປເລີຍເນາະ. ຊິຂຸດຊ່ອຍຄືກັນພີ່ນ້ອງເອີຍເນາະ ທັງບ່າວຄຳຫຼ້າ ຂຸດລົງໃຫ້ມັນພຽງ. ໂພນບັກໃຫຍ່ໜຶ່ງພີ່ນ້ອງ ພຸ້ນແຫຼະ ໃສ່ລໍ້ ຂຸດໃສ່ລໍ້ກໍໄປຖອກພຸ້ນເນາະ. ເຮັດເອົາ ຂຸດໃສ່ລໍ້ໄປຖອກພຸ້ນໄປ. ວ່າທັງເບົາ ອັນນັ້ນວ່າ ຕຸສິດວ່າ ຕຸສິດວ່າໝໍໃສ່ດິນນີ້ ດິນໃນນີ້. ເອົາ ຄືເບົາຊັ້ນ ເອົາດິນໃໝ່ເອົາ. ເອົາດິນໃສ? ກໍໃໝ່ໄປເລີຍ ເອົາໄດ້ກໍບໍ່ພໍ. ບໍ່ ເຮົາຄືນັ່ງຢູ່ຄວັນແທ້ນີ້. ທຳມະດາ ທຳມະດາບໍ່? ຄັກແນ່ດີນີ້ເນາະ. ຖືບໍ່ເດັກນັ້ນ ບ້າ ແມ່ເບິດຊິປາຍ. ຖືເບິດ ຊື້ຫຼາຍຄົນບັດບໍ່ຖືກເນາະ. ແລ້ວກັນບາດນີ້ພີ່ນ້ອງເອີຍ. ມັນໝໍຢູ່ ບໍ່ຊື້ ເຫັນກັບເສືອ. ເຫັນກັບເສືອເນາະ. ເອີຍ ພີ່ນ້ອງເອີຍເນາະ ໃນນີ້ແຫຼະ ເບິ່ງໄປ. ຝັນເຫັນເສືອ ເຫັນກ່ອນ ເຫັນກ່ອນ. ຝັນເຫັນຕິ ຝັນເຫັນ ຝັນເຫັນເສືອວ່າຊັ້ນເນາະ. ລັບໄປຊື້ເສືອ. ເອົາ ນັ້ນແຫຼະພີ່ນ້ອງເອີຍເນາະ. ຫ້ອງນ້ຳນີ້ຍັງບໍ່ໄດ້ລອງເດ້ ຫ້ອງນ້ຳນະໃດ. ມີ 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 ມີ. ແມ່ນບໍ່ງ່າຍ ເຂົ້າໄປຫຼິ້ນເບິດແລ້ວບໍ່? ດູມັນເດ້ ບອກຄຳຫຼ້າເອີຍເນາະ ຢ່າໃຫ້ມັນຂາດເດ້ ຊັ້ນມັນບໍ່ແມ່ນຫ້ອງນ້ຳໃດ. ເນາະ ເອົາແຫຼະພີ່ນ້ອງເອີຍ. ຄວັນກຸກກຸກ ໄໝ້ບໍ່ບາດນີ້? ຕ່າງໆໄດ໋ນີ້. ບໍ່ໄໝ້ຄັບ. ໄໝ້ບໍ່ເບິດ. ມັນຍັງໄໝ້ບໍ່ຄັກເດ້. ມື້ຄືນນີ້ຝົນຕົກບໍ່ມື້ຄືນນີ້? ຕົກ. ແຮງບໍ່? ແຮງຢູ່ ແຕ່ບໍ່ດົນ. ບັດຢູ່ບ້ານບັດບໍ່ໄດ້ຕົກແຮງເດ້ພີ່ນ້ອງເອີຍເນາະ. ບໍ່ແຮງ ໄປໆ ສຸມໃສ່ຕອນນັ້ນມັນຊິອັນນັ້ນແຫຼະ. ເຮົາໄຖໄປໃສຊະນີ້? ໂອ້ ໄຖເຂົາເຈົ້າພາມາເລີຍນີ້ເນາະ. ໄຖເຂົາເຈົ້າພາມາເລີຍ. ເອົາ ນີ້ໆໆໆ ໂຕນີ້ ຈູດໃຫ້ມັນໄໝ້. ເຮົາຈູດຊ່ຳນີ້ນີ້ ບໍ່ໄດ້ຕາຍໃດເບ້ຍມັນນະ. ບໍ່ຕາຍນະ. ແລ້ວແຮງອັນນັ້ນເລີຍພີ່ນ້ອງເອີຍ ດຽວນີ້ແຮງຫຼາຍຢູ່ນີ້ນະ ເຮົາງຶດຢູ່ ງຶດໆເດ້ພີ່ນ້ອງເອີຍເນາະ. ວ່າບ່ອນຈູດແຮງຫຼາຍ. ວ່າເປັນແນວໃດເນາະ. ມາຫຍັງ ມາຫຍັງ. ເບິ່ງເດີຫຼ້າເດີ ຖືກກັນໄດ໋ ເຈັບໄດ໋ເນາະ. ເດີ ເອົາ ພີ່ນ້ອງເອີຍ. ຄວັນຂຶ້ນມາອີກແລ້ວ. ນີ້ແຫຼະພີ່ນ້ອງເອີຍເນາະ. ແນວໃດກໍຕາມພີ່ນ້ອງເນາະ ມັນພໍອັນໃດເອົານຳອັນນັ້ນ ຄືເຮົາເວົ້າແດ່ແຫຼະ ເວົ້າບໍ່ຊ່າງ ລາງເທື່ອທີ່ເພິ່ນ ລາງເທື່ອທີ່ເຮົາບໍ່ແປງເດ້ພີ່ນ້ອງເນາະ. ສົມມຸດວ່າເຮົາຕັ້ງເນາະ ເຮົາຕັ້ງຂຶ້ນຢູ່ໃນຫ້ອງມັນນີ້ ເຮົາກໍຮູ້ຢູ່ແລ້ວວ່າ ມັນກໍຊິຢູ່ໃນປະມານນີ້ ເຮົາກໍຕ້ອງເອົາຂີ້ດິນທາງອື່ນເນາະ ເຮົາຊື້ເອົາຊະ ມາຖົມໃສ່ນີ້ ກໍໜ້າຈະໄດ້. ເອົ້າ ຍັງມີອີກຢູ່? ໂອ້ ຍັງບັກຫຼາຍເນາະ. ທາງບ່າວຄຳຫຼ້າເພິ່ນ ພີ່ນ້ອງເອີຍເນາະ. ເອົາ FC ກໍລໍລຸ້ນລໍຊົມເບິ່ງໄປນຳກັນ. ເຫັນບໍ່? ຄັນວ່າຍັງບໍ່ຖືກບໍ່ຖາງນະ ພີ່ນ້ອງເອີຍເນາະ ມັນກໍຊິ ອັນນ່າ ຢູ່ໃນ ອັນນ່າ ລັກສະນະແບບນີ້ແຫຼະເນາະ. ໃນເລື່ອງຫຍ້າຍຸບ ພີ່ນ້ອງເອີຍເນາະ. ໃນເລື່ອງຫຍ້າຍຸບມັນກໍຊິຢູ່ໃນປະມານນີ້ເນາະ. ໂອ້ຍ ບັດນີ້ທັງມົດແດງທັງຫຍ້າຍຸບກໍບໍ່ມີເດ້ ພີ່ນ້ອງເອີຍ. ບັດນີ້ແປນເປົ່າເບິດເລີຍແຫຼະ ຖືວ່າຄັກແນ່ດີເນາະ. ເອົາ ເບິ່ງໄປ ເບິ່ງໄປນຳກັນຊີ້ແຫຼະເນາະ ພີ່ນ້ອງເອີຍ. ບໍ່ໄໝ້ບັດນີ້ຊິໄໝ້ບາດໃດຕິ? ມັນຕ້ອງໄໝ້ແນ່ນອນນະບັດນີ້ພຸ້ນ. ມາ ຮຸບມາ. ປາໂທ້ ຄວັນກະລຸກກຸກກົ້ວເດ້ນີ້. ນີ້ແຫຼະພີ່ນ້ອງເອີຍເນາະ ມື້ນີ້ກໍມາຫາທາງບ່າວຄຳຫຼ້າກ່ອນເນາະ ພີ່ນ້ອງເນາະ. ບ່າວທິດກໍເບິ່ງໆ ຄິດກ່ອນ ວຽກທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ນີ້ ກໍຖືວ່າສຳເລັດໄດ້ເດ້ພີ່ນ້ອງເນາະ ກໍວ່າສຳເລັດເສັດສິ້ນໄດ້ເດ້ເນາະ. ມີແຕ່ວ່າເບິ່ງໆ ບັດນີ້ເບິ່ງໄປນຳກັນເນາະ ພີ່ນ້ອງເນາະ ວ່າຊິຈັ່ງໃດດີ. ລໍຕິດຕາມຮັບຊົມເບິ່ງ. ຕົ້ນກຸງຕົ້ນກ້ວຍ ໂອ້ ຄືເວົ້າແຫຼະພີ່ນ້ອງເອີຍເນາະ ຍັງຫຼາຍຢ່າງຫຼາຍແນວ ທັງບ່າວຄຳຫຼ້າກໍໄດ້. ໄປຊະພີ່ນ້ອງເອີຍ ໝົດແລ້ວຕົວນັ້ນ ບ່າວຄຳຫຼ້າເອີຍ ບໍ່ລອດຕົວນະ. ໄດ້ແຕ່ເຄິ່ງໜຶ່ງ ໄດ້ແຕ່ເຄິ່ງໜຶ່ງເນາະ. ໄດ້ແຕ່ເຄິ່ງໜຶ່ງ ຍັງບໍ່ຄັກ ຍັງບໍ່ໄໝ້ຄັກເນາະ. ຊ່ວງນີ້ມັນເປັນຊ່ວງຍາມດຳໄຮ່ດຳນາແລ້ວເດ້ພີ່ນ້ອງເອີຍເນາະ ກໍເລີຍ ແຕ່ກໍຍັງບໍ່ມີເນາະຊ່ວງນີ້ເນາະ. ຊ່ວງຮັບຈ້າງຮັບບ່າຍພີ່ນ້ອງ ແຕ່ເກົ່າໄປໄຖໄຮ່ໄຖນາ ດຳນາຮັບຈ້າງນະ ແຕ່ເກົ່າພີ່ນ້ອງເອີຍເນາະ. ໂອ້ ຄວັນ ສອງບັດ ຮະ ເດືອນ 12 ຖ້າກ່ຽວພຸ້ນບໍ່ບັດນີ້? ກ່ຽວ ຕ້ອງຖ້າກ່ຽວໄດ໋ພີ່ນ້ອງເອີຍເນາະ ຕ້ອງຖ້າກ່ຽວຢ່າງດຽວບາດນີ້ກໍໄດ້. ຖ້າກ່ຽວ ຖ້າມັດ ຖ້າຂົນໄດ້ເນາະ ຖ້າຕັດນຳແດ່ ຕັດເລີຍຊະ ຕັດເປັນຢູ່ບໍ່? ຕັດກໍໄດ້ຢູ່ເນາະ. ນັ້ນແຫຼະພີ່ນ້ອງເອີຍເນາະ. ປາ ຄວັນມາແລ້ວທາງນັ້ນກໍໄດ້. ເອົາ ນັ້ນແຫຼະພີ່ນ້ອງເອີຍ. ພຸ້ນແຫຼະ ຕໍ່ໄປເຮົາຊິໄດ້ພາກັນ ອັນນ່າ ຫາມເອົາໄດ໋. ປູກບ່ອນໃດເອົາ ມີຄວາມຄິດ ບ່ອນໃດເໝາະ ບ່ອນຕຸລຸກເລີຍແມ່ນບໍ່? ແລະດຽວຄລິບຕໍ່ໄປພີ່ນ້ອງເອີຍເນາະ ເຮົາຈັ່ງຊິໄດ້ພາກັນຫາມຊ່ອຍກັນ ມາປູກໃຫ້ມັນແປນຊະ. ມັນເຈາະຫົນທາງແດ່ເນາະ ບ່າວຄຳຫຼ້າເນາະ. ເຈາະຫົນທາງແດ່ພີ່ນ້ອງເອີຍ. ນີ້ໃຄແດ່ ອັນນ່າ ມານີ້ໄຂປະຕູເຂົ້າເລີຍເນາະ. ເຮັດຫົນທາງອຽງມາຊີ້ເລີຍກໍໄດ້ພີ່ນ້ອງເອີຍເນາະ. ຊິເຂົ້າຢູ່ນີ້ກໍໄດ້ເນາະ. ເອົາ ເບິ່ງໄປນຳກັນ. ເອົາ ຕົວນີ້ກະຈຸດບໍ່ຕິດຊັດ ຕົວນີ້ກໍໄດ້ເນາະ. ໄປຊະພີ່ນ້ອງເນາະ ຫາຕິດຕາມຮັບຊົມ ເບິ່ງໄປນຳກັນເດີພີ່ນ້ອງເດີ.